ແຂກອື່ນມາແຕ່ເມືອງໄກນີ້ຕ້ອງ ໂອ້ ເປັນກັບເຂົ້າກັບນ້ຳໄວ້ໄດ໋. ມີຫຍັງມາຮອງທ້ອງກັນນີ້ບໍ່ນີ້? ເຂົ້າກັບເກືອຖ້າບໍ່? ໂອ້ ແມ່ນເຂົ້າຮ້ອນໆເລີຍນີ້. ກິນກ່ອນ ກິນກ່ອນ ຮອງທ້ອງກ່ອນເນາະ. ບໍ່ແມ່ນເຂົ້າໄໝ້ໝໍ້ບໍ່ຈັກອັນນີ້. ບໍ່ ມັນເຄີຍໄໝ້. ໂອ້ ຄັນຂ້ອຍຊິປ້ອນເຈົ້ານີ້ ຄັນຜົວເຈົ້າເຫັນລາວຊິຮ້າຍບໍ່? ຮ້າຍເດ້. ຮ້າຍບໍ່? ແມ່ນ. ຄັນບໍ່ຢາກໃຫ້ຮ້າຍກະ ຂ້ອຍມີຢູ່ວິທີໜຶ່ງ. ວິທີໃດ? ເຈົ້າຫຼັບຕາກ່ອນ. ເຈົ້າຫຼັບຕາແລ້ວຜົວເຈົ້າຊິບໍ່ເຫັນ. ຂ້ອຍນະບໍ່ເຫັນ. ເນາະ ຟ້າຝົນນີ້ ບໍ່ວ່າຢູ່ທາງໃດ ມາຮອດແລ້ວກະ ນີ້ແຫຼະພີ່ນ້ອງເນາະ ຕື່ນເຊົ້າມາ 6 ໂມງ ຕົກຕັ້ງແຕ່ຕີ 5 ຫຼືວ່າ 5 ໂມງເຊົ້າ ຈົນຮອດ 9 ໂມງແລ້ວ ຕອນນີ້ກະຍັງບໍ່ຢຸດບໍ່ຢ່ອນຢູ່ ບຶມບຳບຶມບຳລົງມານີ້ເນາະ ປ້າ ແລ້ວນີ້ພີ່ນ້ອງເອີຍເນາະ. ເອົາ ກໍຖືວ່າເດີນທາງມາບ້ານເນາະພີ່ນ້ອງເນາະ ສອງສາມມື້ຄືເກົ່າ ແລ້ວກໍຈັ່ງຫວນຕ່າວສູ່ວຽກສູ່ງານນຳກັນອີກເນາະພີ່ນ້ອງເນາະ. ເພາະວ່າມື້ນີ້ກໍຊ່ວງບ່າຍຫຼືຊ່ວງທ່ຽງເນາະ ທາງບໍ່ແຊງກໍຈະອອກໄປທຳບຸນພີ່ນ້ອງເນາະ ເພາະວ່າເນື່ອງໃນໂອກາດເນາະ ຄົບຮອບ 33 ປີເນາະ ຖືວ່າເຖົ້າແລ້ວພີ່ນ້ອງ ຄັນຊິເວົ້າກໍເປັນມື້ວັນເກີດຊະ ມື້ນີ້ກໍພີ່ນ້ອງເນາະ 2 ສິງຫາ ເດືອນ 8 ເນາະ. ເອົາ ກະມາເບິ່ງທາງໃນພີ້ກ່ອນບັດນີ້ເນາະ ນີ້ເດ້ ສະເດ້ ເອົາ ໂອ້ ນ້ອງສາວເຮັດຫຍັງເດ້ນີ້ເນາະ? ຮະ ຂາຍໜໍ່ໄມ້ ສ້ອມໜໍ່ໄມ້ຢູ່. ເອົາ ມາສຳພາດເບິ່ງສາວບ້ານໂຄກໃຫຍ່ກ່ອນຊະເນາະ. ສ່ວນຫຼາຍນີ້ເຈີແຕ່ເຊໂປນພີ່ນ້ອງເອີຍ ມື້ນີ້ຫ່າງຫາຍກັນນານ ເປັນຈັ່ງໃດເນາະ? ກໍມັນຍັງຈີ່ນຳບໍ່ອັນນີ້ນະ? ໂອ້ ໜໍ່ໄມ້ເຜົາເນາະ. ເອົາ ໜໍ່ໄມ້ເຜົານີ້ກໍຈະຫອມເດ້ພີ່ນ້ອງເນາະ. ກອງໜໍ່ໄມ້ເນາະ ປະມານກະສອບປາຍ. ເມື່ອວານນີ້ຊື້ຊ່ອຍເຂົາເຈົ້ານຳແດ່ 3 ແສນ ແລ້ວກະທາງແມ່ນ້ອງເອິງເນາະ ຖົງບັກໃຫຍ່ເພິ່ນເອົາມາຝາກ ແລ້ວກະທາງນ້ອງກອບນຳແດ່ເມື່ອວານນີ້ພີ່ນ້ອງເນາະ. ກະຊິໄດ້ແບ່ງແຈກຈ່າຍໃຫ້ທາງພີ່ນ້ອງເພິ່ນມາເອົາ ພີ່ນ້ອງແບ່ງກັນກິນ. ໂອ້ ເນາະ ຮະ ໜໍ່ໄມ້ສົດເລີຍແບບນີ້ນີ້. ເອົາ ເອົາ ຂໍອະນຸຍາດເດີ ໜີບໄມນີ້ເດີ ຂໍອະນຸຍາດໜີບໄມແດ່. ອັນນີ້ເລີຍເນາະ. ເຮັດກິນຫຍັງອັນນີ້ນະ? ໄວ້ສ້ອມໜໍ່ໄມ້ ສ້ອມໜໍ່ໄມ້. ໂອ້ ເອົາ ກ່ອນອື່ນກະທັກທາຍສະບາຍດີພີ່ນ້ອງນຳກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ມື້ນີ້ກະເປັນວັນອາທິດເນາະ ຍາມເຊົ້າ ແຕ່ວ່າຟ້າຝົນຕົກລິນ. ຊ່ວງທ່ຽງ ຫຼືວ່າຊ່ວງບ່າຍ ເຮົາກໍຈະອອກໄປພຸ້ນລະພີ່ນ້ອງ ອອກຂ້າງນອກ ເອົາ ເຊິ່ງກໍຊິໄປທຳບຸນແດ່ເນາະ. ໂອ້ ເນາະ ເອົາ ດຽວມາອັນນີ້ກ່ອນ ສຳພາດກ່ອນບາດນີ້ເນາະ ສຳພາດຜູ້ສາວບ້ານໂຄກກ່ອນ. ໂອ້ ເປັນໄງເດ້ເນາະ ສະບາຍດີຢູ່ບໍ່ທາງນີ້? ສະບາຍດີເທື່ອເດີ. ຮະ ອັນນີ້ມັນຄືຫຍັງອັນນີ້ນະ? ໝາກຄໍ້. ໂອ້ ໝາກຄໍ້ບໍ່ອັນນີ້ນະ? ໂດຍ. ໂອ້ຍ ບ້ານເຈົ້າມີຢູ່ບໍ່? ໝາກຄໍ້ ຫຼືວ່າຕະຄໍ້ເນາະ ນີ້ແຫຼະນີ້. ເຈົ້າເຄີຍກິນຢູ່ບໍ່? ບໍ່ເຄີຍກິນແຫຼະ ວ່າຊິມາຂໍກິນນຳນີ້ແຫຼະນີ້. ໂອ້ ໂອ້ ລອງຊີມເບິ່ງເນາະ ເກືອກໍມີເດີ. ກິນກັບເກືອກັນກໍໄດ້. ເອົາເບິ່ງກ່ອນ ຂໍອະນຸຍາດຕັ້ງກ້ອງກ່ອນຊະເນາະ. ໂອ້ ເວົ້າວ່າຖ່າຍຄົນຂີ້ຮ້າຍຫາມຸກຄັກອີ່ຫຼີ. ອັນນີ້ຢູ່ໃນຫ້ອງຄົວພີ່ນ້ອງ ຫົກເຮືອນແດ່ຈັກໜ້ອຍ. ພັດລົມຮ້າງແລ້ວນີ້ນະ. ຢ່າງນີ້ ແມ່ຫຍັງແທ້ນີ້? ແມງກະສາບ ມັນຢູ່ໃນກົ້ນພັດລົມ. ອໍ ແມງຈິ້ງຫຼີດບໍ່? ຈິ້ງຫຼີດ ແມງຈິ້ງຫຼີດ. ໂອ້ ບໍ່ຕ້ອງລ້ຽງຍາກຕົວະເລີຍ ຫາກົ້ນ ມາຢູ່ ຈິ້ງຫຼີດມາຢູ່ໃຕ້ພັດລົມ. ເອົາ ສະບາຍດີພີ່ນ້ອງນຳກັນອີກລອບໜຶ່ງເດີພີ່ນ້ອງເອີຍ. ໂອ້ ເນາະ ສຽງດັງເນາະ ຝົນຕົກພີ່ນ້ອງ ຝົນຕົກແຮງ. ເວົ້າແຮງກໍແຮງ ກໍວ່າຄ່ອຍໄດ້ເນາະ. ນີ້ຈະໄວ້ແກງ. ອໍ ນ້ຳປຽກເບິດເລີຍ. ບໍ່ມີຫຍັງປຽກ ມັນບໍ່ມີຫຍັງປຽກ. ປຽກເບິດເລີຍ. ກໍປຽກນີ້ແຫຼະ. ເນາະ ຕົວແລກນີ້ ນ້ຳຊຶມບໍ່ນີ້ລະ? ຍັງໃຫ້ລ້າງນີ້. ແມງຈິ້ງຫຼີດ. ສອງໜໍ່ໄມ້ຕົ້ມ. ສຽງດັງຈັ່ງນີ້ພີ່ນ້ອງ ມັນຟ້າຝົນຕົກແຮງໂພດ. ໄດ້ຍິນຢູ່ບ້າງເນາະ. ໄດ້ຢູ່ ເວົ້າໃນໄມເອົາແຫຼະ ດັງໆ ແຫຼະ. ເຮືອນຄົວພີ່ນ້ອງເອີຍ ຮົກແດ່ຈັກໜ່ອຍ ສະພາບ ເພາະວ່າ ກໍຊິປະມານນີ້ແຫຼະ. ເປັນຈັ່ງໃດຄືເຂີນຄືອາຍແທ້ນີ້? ວ່າຈະມາສຳພາດຂ້ອຍ. ອ້າວເນາະ ຄືເຂີນຄືອາຍແທ້ເດ້ບາດນີ້. ເນາະ ດຽວ ແມ່ເຈົ້າຄືອາຍເປັນຫຍັງຫັ້ນນະ? ຮະ? ແມ່ເຈົ້າອາຍເດ້. ອາຍເນາະ ມີຄົນມາສຳພາດກໍອາຍແລ້ວເນາະ. ເອົ້າ ສຳພາດແລ້ວເນາະ. ບໍ່ອາຍ ເອົາ ຂ້ອຍຊິນັ່ງສຳພາດແລ້ວ ຂ້ອຍຊິພິກໜໍ່ໄມ້ຂ້າງໆນີ້ນະ ມັນຊິໄໝ້. ໜໍ່ໄມ້ເຜົາຈ້ຳແຈ່ວນີ້. ທີ່ຈະກິນຂົ້ວໜໍ່ໄມ້. ໂອ້ຍ ອັນນັ້ນມີງູ. ແລ້ວ ອັນນີ້ເສືອແຍກໄວ້ ໄວ້ແກງກັນ ແກງໃສ່ ໂອ້ ຄົບເຄື່ອງກໍແຊບເດ້ນີ້. ເຈົ້າຊິຖາມຂ້ອຍຫຍັງ? ຮະ? ໂອ້ ໂອ້ ໂອ້ຍ ຄ່ອຍລວກ ຄ່ອຍລວກ. ສະບາຍບາດເລີຍເນາະ. ຮະ? ໄປສຳພາດສາວເຊໂປນຄືເກັ່ງແທ້ ມາສຳພາດສາວບ້ານໂປ່ງ ຫົວງາມ ເວົ້າບໍ່ເປັນເລີຍບາດນີ້. ຈັກຊິເວົ້າແນວໃດ? ມັນເປັນຈັ່ງໃດ? ຮະ? ເປັນແນວໃດ? ຖາມບໍ່ເປັນເລີຍບາດນີ້ເນາະ. ໂອ້ຍເນາະ ເອົາເລີ່ມໃໝ່ເດີຊະເນາະ. ເບິ່ງກ່ອນພີ່ນ້ອງເອີຍ ເລີ່ມຕົ້ນນີ້ມັນຍາກແດ່ເດ້ເນາະ. ເອົາ ອີກໃກ້ໆກ່ອນ. ສະບາຍດີເດີ. ສະບາຍດີ ສະບາຍດີ. ເອົາ ມື້ນີ້ມາຢູ່ບ້ານໂຄກພີ່ນ້ອງເອີຍເນາະ. ມາພົບເຈີສາວເພິ່ນກຳລັງຈະຕົ້ມໜໍ່ໄມ້. ອໍ ໜໍ່ໄມ້ໄປຫາຢູ່ໃສຄືຫຼາຍແທ້ນີ້? ຜົວຂ້ອຍຫາມາໃຫ້. ຮະ? ຜົວຂ້ອຍຫາມາໃຫ້. ເອົາ ມີຜົວແລ້ວບໍ່ນີ້? ມີແລ້ວ. ອ້າວ ມີຜົວກໍບໍ່ບອກກັນບາດນີ້. ເອົາ ບໍ່ເປັນຫຍັງຊະເນາະ ເຮົາບໍ່ໄດ້ມາຈີບເດີ. ໂດຍ. ມາສຳພາດຊື່ໆແຫຼະພີ່ນ້ອງ ເບິ່ງຄວາມຂະຫຍັນເນາະ. ອ້າວ ເນາະ ບໍ່ດີໆນີ້. ຜົວຂ້ອຍຂະຫຍັນຫາ. ບໍ່ ເອົາ ກ່ອນອື່ນນັ້ນ ຊື່ແນວໃດກໍຊື່? ເອົາຊື່ຂ້ອຍບໍ່? ຊື່ເຈົ້າຫັ້ນແຫຼະ ຊື່ແທ້ໆຫັ້ນແຫຼະ. ຊື່ສຸນີ. ໂອ້ ອັນນີ້ຊື່ແທ້ບໍ່ນີ້ນະ? ໂດຍ. ຊື່ຮຽນກັບຊື່ແທ້ກັນດຽວກັນບໍ່? ອັນດຽວກັນ. ອັນດຽວກັນເລີຍເນາະ. ອາຍຸເທົ່າໃດແລ້ວກໍດຽວນີ້ນະ? ອາຍຸບໍ່? ປະມານ 24 25 ແລ້ວ. ບໍ່ແມ່ນນະນີ້. ເວົ້າມື້ວານມື້ກ່ອນນີ້ ຄືວ່າລຸ້ນປະມານ 30 ນີ້ແຫຼະບໍ? ເວົ້າຫຼາຍ ເຈົ້າຫາຈະມາສຳພາດຂ້ອຍມື້ດຽວນີ້. ບໍ່ແມ່ນເນາະ ຄົນລະຄົນມາຈັກເນາະ. ແລ້ວເຈົ້າ. 24 25 ປີ ປະມານນີ້ແຫຼະ. ກິນນີ້ລູກເຈົ້າບໍ່ ກິນນີ້ນະ ມານັ່ງກິນນີ້ນະ? ນ້ອງສາວ. ນ້ອງສາວ. ໂດຍ. ອໍ ນ້ອງສາວລາວ. ນ້ອງສາວ ມີແຕ່ຜົວ ບໍ່ມີລູກເດ້. ເອົ້າ ຊ່າງວ່າແທ້ ມີຜົວບໍ່ມີລູກ. ເອົ້າ ຍັງນ້ອຍຢູ່ເນາະ ອາຍຸ 24 25 ໜຶ່ງລະ ຖ້າເອົາແທ້ລູກເນາະ. ໂອ້ ນີ້ຍັງບໍ່ທັນໄດ້ປົວບໍ່ດຽວນີ້ນະ? ປົວໄດ້ແລ້ວ. ໄດ້ແລ້ວເນາະ. ໂດຍ. ອໍ ເນາະ ບໍ່ຖາມໄດ້ເສຍ ດຽວຜົວລາວຊິຮ້າຍເດ້ເນາະ. ຜົວລາວບໍ່ຫຶງບໍ? ຜົວ ຈັກໜ້ອຍຜົວລາວເຫັນ ໂອ້ ບໍ່ແຮງເດ້ນີ້ ຍ່າງໜໍ່ໄມ້ບໍ່ສຸກຊ່ຳໄດ໋ນີ້. ໂອ້ຍ ລາວເປັນຄົນໃຈດີ ລາວບໍ່ຫຶງບໍ່ຫວງດອກ. ໂອ້ ຄັນວ່າໃຈດີແທ້ໆ ກໍຊິໄດ້ຂໍກິນເຂົ້າກິນນ້ຳນຳໄດ້ຊັ້ນມື້ນີ້ເດີ. ໄດ້ຢູ່. ເພາະວ່າເດີນທາງມາກໍເງິນໃນກະເປົາກໍບໍ່ມີ ຈັກຊິຊື້ກິນຫຍັງ. ເຮັດຈັ່ງໃດລະບາດນີ້ເນາະ. ຂໍພິກຂໍເກືອກິນນີ້ແຫຼະ ເຮັດແນວໃດ ຂໍກິນນຳ ແລ້ວກໍອີ່ມ ແລ້ວກໍຫໍ່ນຳແດ່ເດີ. ຫໍ່ນຳບໍ່? ເອົາເຂົ້ານຳບໍ່? ທັງກິນທັງຫໍ່ນຳແດ່ຫັ້ນແຫຼະ. ເອົາເຂົ້າເປືອກນຳບໍ່? ເຂົ້າເປືອກຈັກ 10 ສອບເດີ. ມີສອບດຽວໜຶ່ງ ຄົນເຄິ່ງຊະເນາະ. ໂອ້ ແບ່ງກັນຄົນລະເຄິ່ງເນາະ. ໂດຍ. ໂອ້ ຂ້ອຍຂາດທຶນໄດ໋ແບບນີ້. ບໍ່ຂາດເດ້. ຂາດທຶນເດ້ ຂ້ອຍຄິດ ເພາະວ່າຂ້ອຍແລກໆຂ້ອຍມາ ຂ້ອຍຊິມາຫາເຈົ້ານີ້ ຂ້ອຍຄິດວ່າຊິເອົາ 10 ສອບ. ເອົາ 10 ສອບບໍ? ເຈົ້າວ່າຄົນເຄິ່ງ ໂອ້ຍ ຂ້ອຍຂາດທຶນເດ້ ຂ້ອຍຄິດຫຼາຍແລ້ວຊັ້ນແບບນີ້. ມັນມີສອບດຽວ ເຈົ້າກໍເອົາໄປເຄິ່ງໜຶ່ງ ກັບເງົາມັນກໍພໍດີສອບເລີຍ. ໂອ້ ໂອ້ຍ ສາທຸ ໂອ້ຍເນາະ ຂາດທຶນແລ້ວບັດນີ້ ໄດ້ບໍ່ໄດ້ນີ້ເນາະ. ເອົາ ບໍ່ເປັນຫຍັງ ເຮົາຊິຂໍ ຈັ່ງໃດກໍກິນໃຫ້ອີ່ມທ້ອງກ່ອນມື້ນີ້ ຂໍຝາກ ໂດຍໆ ເນື້ອຝາກທ້ອງນຳແດ່ເດີ. ໄດ້ ໄດ້ ໄດ້. ອັນນີ້ບໍ່ເມນູນະ ໃຊ້ເວລາແດ່ເດີ. ຍັງບໍ່ໄດ້ມີເມນູຈັກຢ່າງ. ເມນູປ່າເນາະ ຄັນຊິເວົ້າກະ ໃຊ້ເວລາແດ່ເດີ ລໍຖ້າແດ່ເດີ ປະມານຈັກຊົ່ວໂມງປາຍພຸ້ນແຫຼະ. ປາໂທ້ ບໍ່ໄດ້ເດ້ນີ້ ຂ້ອຍຫິວເດ້ນີ້ ຂ້ອຍມາແຕ່ໄກຊ້ຳນີ້. ກົດເອົາເນາະ ເມນູ ມາແຕ່ໄກຊ້ຳ ຫິວເຂົ້າຫິວນ້ຳ ເມນູມັນແບບຕ້ອງໃຊ້ເວລາແດ່ຫັ້ນນະ. ບໍ່ ຕ້ອງເລັ່ງນຳແດ່ເດ້ແບບນີ້. ທົນເດີ. ໂອ້ ແຂກອື່ນມາແຕ່ເມືອງໄກນີ້ຕ້ອງ ໂອ້ ເປັນກັບເຂົ້າກັບນ້ຳໄວ້ໄດ໋. ມີຫຍັງມາຮອງທ້ອງກັນນີ້ບໍ່ນີ້? ເຂົ້າກັບເກືອຖາມບໍ່? ໂອ້ ແມ່ນແລ້ວເນາະ ມີບໍ່? ມີຢູ່. ມາ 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 ເອົາມາໃຫ້ແດ່. ເຂົ້າເກືອເນາະ. ເອົາບາຍເກືອກ່ອນກໍໄດ້ເດີ. ເອົາບາຍບໍ່? ບໍ່ຈ້ຳບໍ່? ເອົາຈ້ຳກໍໄດ້. ຈ້ຳເນາະ. ຈ້ຳໃສ່ຖ້ວຍຫັ້ນແຫຼະ. ແລະ ຫິວເດ້ ຫິວເຂົ້າເດ້. ຫິວເຂົ້າເດ້ນີ້ເນາະ. ອ່ະ ເພາະແມ່ນອີ່ດອກເນາະ. ເດ້ ມາເຮືອນຜູ້ສາວກໍທັນໄດ້ເຮັດກິນເນາະ. ວ່າຜູ້ສາວບໍ່ມີຜົວ. ສະຫຼຸບແລ້ວ ເຈົ້າມີຜົວເລີຍຫຼືວ່າຍັງບໍ່ມີນີ້? ໂອ້ ມີລະ ມີລະ. ມີລະບໍ່? ມີລະ. ລາວບໍ່ຢູ່ເດ້ ກໍເວົ້າຜູ້ສາວແດ່ແຫຼະວະ. ເນາະ ຄົນເຮົານີ້ ຄັນວ່າຜົວບໍ່ຢູ່ນີ້ ຊິເວົ້າປະມານນີ້ເນາະ. ປະມານນີ້ແຫຼະ. ແປວ່າ ນຶກຫຼົງລືມບໍ່? ແມ່ນ. ເອົາ ຂອບໃຈຫຼາຍໆເດີ ຊະເດີ. ເອົາ ໃຫ້ກິນຮອງທ້ອງກ່ອນເນາະ ເພາະວ່າເມນູເຮົາມັນຍັງໃຊ້ເວລານານແດ່. ແທ້ນີ້ຫໍ່ຄັກກະດີນີ້ເນາະ. ຈັ່ງໃດມານີ້ໄດ໋ດຽວນີ້. ຫຼົງທາງມາ. ທາງມາ. ຫຼົງທາງມານີ້ກໍໄດ້ມາຂໍຊົນຂໍເຊົານີ້ແຫຼະນີ້ກໍ. ບໍ່ ຊົນເຊົານີ້ໄດ໋ ຢ້ານຜົວຂ້ອຍຮ້າຍເດ້ ຂ້ອຍບໍ່ໄດ້ໃຫ້ຢູ່ເດ້. ກິນເຂົ້າອີ່ມແລ້ວກໍໄປເດ້ເນາະ. ເຈົ້າວ່າຜົວເຈົ້າຢູ່ທາງໄກບໍ່ແມ່ນບໍ່? ໂອ້ຍ ລາວກໍໄປຫາຢູ່ຫາກິນແຫຼະ. ວ່າເຜື່ອລາວມາຂ້ອຍກໍເມືອແລ້ວ. ເນາະ ກິນກ່ອນ ກິນກ່ອນ ເຂົ້າກ່ອນຮ້ອນໆ ຂໍກິນກ່ອນບໍ່? ອໍ ເນາະ ເຈົ້າກໍຄັກອີ່ຫຼີນີ້. ແມ່ນ. ກິນເຂົ້າຮ້ອນໆເລີຍນີ້. ກິນກ່ອນ ກິນກ່ອນ ຮອງທ້ອງກ່ອນເນາະ. ບໍ່ແມ່ນເຂົ້າໄໝ້ໝໍ້ບໍ່ຈັກອັນນີ້. ບໍ່ ມັນເຄີຍໄໝ້. ໂອ້ ໂອ້ຍ ມັນບໍ່ໄດ້ໄໝ້ ມັນເຄີຍໄໝ້. ມັນເຄີຍໄໝ້ຫຼາຍຮອບຢູ່. ຊິບໍ່ເຄັມຄັກປານຫຍັງບໍ່ບາດນີ້? ມື້ໜຶ່ງຂ້ອຍຊິດຸເບິດ. ອໍ ຈະໄປເຮັດແນວໃດ ໜຶ້ງເຂົ້າໃຜໄໝ້ໝໍ້? ເອົ້າ ບາງທີຂ້ອຍກະໜຶ້ງເຂົ້າໄວ້ ຂ້ອຍກະແລ່ນປັດເຮືອນປັດຊານ ແລ້ວຂ້ອຍກະລືມໄປນຳຊີ້ນະ. ໂອ້ ສະໄຄຢູ່ໃສ ແມ່ນ ເຮັດວຽກເຮັດງານເນາະ. ນຶກວ່ານັ່ງຖູເລັບຖູຫຍັງຢູ່ນັ້ນ. ໂອ້ ບໍ່ໄດ້ເດ້ບາດນີ້. ບໍ່ໄດ້ເຮັດຊັ້ນເນາະ. ໂອ້ ເຂົ້າອັນນ່າຈົນໄໝ້ໝໍ້. ເອົາ ຂໍເດີ ກິນແດ່ເດີ ເດີ. ແຊບບໍ່? ຍັງບໍ່ທັນອື່ນລົງຢູ່. ບໍ່ ແຊບ ໜໍ່ໄມ້ຜົວຂ້ອຍຫາມາໃຫ້ນີ້ນະ ເບິ່ງແດ່ ນີ້ແຕ່ຂີ້ດິນຕ້ອຍໆຢູ່ ໃສ່ວ່າຜົວວ່າ ບໍ່ລ້າງເອົາເດີ ເນາະ ໃຫ້ກັດໄປສັ່ງວ່າ ລາວຊື້ ລາວ ເຈົ້າກໍຕ້ອງໄປເບິ່ງຢູ່ດອກເນາະ. ຕາລາວກໍຕ້ອງໄປເບິ່ງເດ້ເນາະ. ໂອ້ ລາວກໍບໍ່ຈັກວ່າໜໍ່ໄມ້ງາມ ໜໍ່ໄມ້ຂີ້ຮ້າຍ. ບໍ່ ຕາມຂ້ອຍຄິດວ່າຜົວເຈົ້ານີ້ລາວຊື້ ຂ້ອຍຄິດວ່າລາວນີ້ຄືອີ່ຫຍັງກໍແລ້ວແຕ່ນະ ຄືຊ່ອຍຊື້ກ່ອນ. ງາມບໍ່ງາມນີ້ກໍຈັ່ງວ່າທີຫຼັງ. ຕາມຄິດເບິ່ງນີ້ ແລ້ວນີ້ມັນກໍເລີຍມາຕົກເຖິງເມຍລາວຕິ ມານີ້ກໍ ເມຍລາວກໍເລີຍຕ້ອງແບບຮັບກຳໄປກ່ອນເນາະນີ້. ປະມານນີ້ແຫຼະນີ້ ອັນເລື່ອງສວຍຄວາມງາມນີ້ລາວຊິບໍ່ຄ່ອຍສົນປານໃດດອກ ຄືລາວຢາກຊ່ອຍໃຫ້ວິດ ແບບວ່າຊ່ອຍຄົນນະ ເບິ່ງນີ້. ຊິປະມານນັ້ນເນາະ. ຊ່ອຍແບບພີ່ນ້ອງເພິ່ນນະ ຊື້ເຂົ້າຊື້ນ້ຳກິນ ແບບອັນເລື່ອງສວຍຄວາມງາມ ມີຂີ້ຕົ້ມຂີ້ໜົມນີ້ ລາວບໍ່ສົນເນາະ. ຈັ່ງໃດກໍເມຍນີ້ແຫຼະ ລາວຄິດວ່າເມຍລາວກໍເປັນຄົນຂະຫຍັນນະ. ເຈົ້າຄືຮູ້ໃຈຜົວຂ້ອຍແທ້? ເອົາ ໃຫ້ຂ້ອຍຈິນຕະນາການ ຄັນວ່າຄົນແບບ ລາວຊິແບບຮຽບຮ້ອຍນີ້ ລາວຊິຊື້ແບບວ່າຄືແບບອັນນັ້ນ ລາວຊິເອົາແບບລ່າງໆເລີຍແມ່ນບໍ່ລະ? ອັນນີ້ລາວບໍ່ເລືອກເດ້ ລາວເລືອກຄົນນະຫຼາຍກວ່າເດ້. ວ່າ ເລືອກຄົນຫຼາຍກວ່າ. ມາເມຍລາວລ້າງເອົາເອງຕິ. ເບິ່ງແດ່ນະ ເມຍລາວກໍຊິແບ່ງໃຫ້ພີ່ນ້ອງກັນເມືອລ້າງເອົາເອງ. ໃຫ້ເພິ່ນເມືອລ້າງເອງ ອັນນີ້ກໍໄດ້. ໂອ້ ອັນດໍຍ່າງນັ້ນຂໍອັນໜຶ່ງໄດ້ຢູ່ບໍ່? ນ້ຳໝໍ້ກໍມີຢູ່ເດ້ ໜໍ່ໄມ້ຕົ້ມ. ຊິມາແກະນີ້ນະນີ້. ຮະ ເຈົ້າຊິກິນມັນໄດ້ບໍ່? ຂົມໆ ຄັກບໍ່ຈັກເນາະ. ໜໍ່ໄມ້ຕົ້ມນ້ຳໝໍ້ກໍມີໄດ໋ ເຈົ້າຊິກິນບໍ່? ໂອ້ ບໍ່ ສະເອົາຕົວນີ້ກ່ອນ. ເຈົ້າບໍ່ເກງໃຈ ເຈົ້າກໍໄປແກະເອົາ ປອກເອົາ. ວ່າແລ້ວເນາະ ດຽວເບິ່ງນະ. ແຕ່ວ່ານີ້ຄືກໍບໍ່ເກງໃຈເນາະ. ບໍ່ແລ້ວ ມາຮອດລະ. ແມ່ນອີ່ຫຼໍເນາະ. ໄຂ່ອຸ່ນແລ້ວນັ້ນນະ. ຂ້ອຍກໍວ່າຫຍອກເຈົ້າຊື່ໆໄດ້ນະ. ປາໂຕ. ໜໍ່ໄມ້ຕົ້ມກ່ອນໜ້ານັ້ນຂ້ອຍກໍໄດ້. ອັນນີ້ທາງປ້າຂ້ອຍເອົາມາໃຫ້. ອ່ະ ເບິ່ງຊະ ຂໍ ມີດຂ້ອຍເປື້ອນແລ້ວ ເຈົ້າຊິເອົາບໍ່? ຫຶ? ໄປເບິ່ງ ໄປຫາມີດໃໝ່ກ່ອນ. ເອີຍ ຢ່າຫຼອກ ຢ່າຫຼອກຊະ. ບໍ່ບອກໃຜ. ບໍ່ເປັນຫຍັງ ບໍ່ເປັນຫຍັງ. ເພາະວ່າມາເຮືອນມາຊານຄົນອື່ນ ຊິໄປເຮັດນິໄສໄປຊັ້ນບໍ່ໄດ້ ບໍ່ໄດ້. ເອີ ຢ່າດອກ ເອົາ. ໂອ້ ຂອບໃຈຫຼາຍໆ ທີ່ຈິງຂ້ອຍເວົ້າໃນໃຈຊື່ໆ ກິນເດີ. ບໍ່ແມ່ນເດ້ ຂະໜາດມາເຮືອນມາຊານນິໄສຂະໜາດນັ້ນ ເພິ່ນຍົກເອົາໝໍ້ຂຶ້ນມາເລີຍ. ເວົ້າໃນໃຈຊື່ ໃນໃຈກໍ ໂອ້ຍ ເອົາມາໃໝ່ແດ່ ຂ້ອຍຊິເວົ້າແນວນີ້ ເຈົ້າເອົາມາ ຂ້ອຍກໍເລີຍເປີດເຜີຍ. ໃນໃຈສຽງດັງເນາະ. ອັນນີ້ກໍຊິແບ່ງມາໃຫ້ທາງປ້າເພິ່ນນຳ ປ້າມົນ ແມ່ຢູລິ ເພິ່ນຕົ້ມເອົາ. ໂອ້ ເນາະ. ແຊບບໍ່? ກິນເຂົ້າເຮືອນຂ້ອຍແຊບບໍ່? ບໍ່ແຊບເດ້ ກິນເຂົ້າກັບເກືອເນາະ. ໂອ້ຍເນາະ ເຂົ້າເກືອກໍແຊບຢູ່ໃດ໋ ເຂົ້າຮ້ອນໆເດ້. ເຂົ້າກິນໄຟໄໝ້ໝໍ້ຊ້ຳບາດນີ້. ມັນໄຟໄໝ້ຫຼາຍເທື່ອຊື່ໆ ຮອບນີ້ມັນໄໝ້ນະ. ໂອ້ຍ. ເຂົ້າຫອມເດ້. ເຂົ້າຫອມບໍ່? ແມ່ນ ເຂົ້າຫອມ. ເຮືອນໃຜບໍ່ໄດ້ເຮັດຄືຂ້ອຍເດ້. ເຮືອນຂ້ອຍເຂົ້າຫອມຕະຫຼອດ 24 ຊົ່ວໂມງ. ບໍ່? ແມ່ນ ແຕ່ຊິເວົ້າວ່າໄໝ້ບໍ່ແມ່ນ ມັນຫອມ. ເອີ ເນາະ. ເພິ່ນຮ້ອງວ່າເຂົ້າຫອມ. ເອີ ໜໍ່ໄມ້ກັບຜົວຂ້ອຍກໍຊື້ມາຫຼາຍໆ. ຄັນຂ້ອຍຊິ ມາແຜ່ເຜື່ອ ດຽວ ຄັນຂ້ອຍຊິປ້ອນເຈົ້ານີ້ ຄັນຜົວເຈົ້າເຫັນລາວຊິຮ້າຍບໍ່? ຮ້າຍເດ້. ຮ້າຍບໍ່? ແມ່ນ. ຄັນບໍ່ຢາກໃຫ້ຮ້າຍກໍ ຂ້ອຍມີຢູ່ວິທີໜຶ່ງ. ວິທີໃດ? ເຈົ້າຫຼັບຕາກ່ອນ. ເຈົ້າຫຼັບຕາແລ້ວຜົວເຈົ້າຊິບໍ່ເຫັນ. ຂ້ອຍນະບໍ່ເຫັນ ຜົວຂ້ອຍເຫັນ. ເອີ ຂ້ອຍອັນຕ້ອງໃຫ້ຜົວເຈົ້າໄດ້ຫຼັບຕາເນາະ. ຊັ້ນແຫຼະເນາະ. ໂອ້ ເວົ້າຜິດບໍ່ຖືກເດ້ ເອົ້າ ເອີ ເອົ້າ ຫຼັບຕາກ່ອນຊະ. ບໍ່ໄດ້ ຂ້ອຍມີຜົວໄດ້. ເອົ້າ ຊິຫຼັບໂຕແທນໃຫ້ ຍັງວ່າລາວຈຶ່ງບໍ່ເຫັນ. ບໍ່ ຍັງຜົວຂ້ອຍຮ້າຍ. ເອົາ ຜ້າມືປິດໄດ້ ເອົາ ເອົາເດີ ເອົາ. ບໍ່ລະ. ໂອ້ຍເນາະ. ນີ້ແຫຼະ ຊ່າງເປັນແທ້. ບໍ່ນອກໃຈຜົວຂ້ອຍໄດ້. ບໍ່ ຂ້ອຍບໍ່ມາເດີ ບາດນີ້ແລກນ້ຳໃຈແທ້. ເດີຊະເນາະ. ຮັກດຽວໃຈດຽວເນາະ. ຮັກດຽວໃຈດຽວ. ເຈົ້າວ່າຜົວຂ້ອຍໄດ້ຍິນລາວຊິດີໃຈບໍ່? ຈັກຊິດີໃຈຫຼືເສຍໃຈໄປຈັກເນາະ. ເອົ້າ ເມຍລາວຮັກດຽວໃຈດຽວເດ້. ໂອ້ ເວົ້າ ດີໃຈບໍ່? ເຈົ້າວ່າຜົວມັນຊິດີໃຈບໍ່? ລາວໄດ້ຍິນແບບນີ້ລາວກໍດີໃຈແລ້ວເນາະ. ວ່າ ລາວກໍກິນເຂົ້າແຊບນອນກໍຫຼັບແລ້ວ. ເຈົ້າກໍຮູ້ລະ. ເຈົ້າກໍຮູ້. ຂ້ອຍນີ້ແຫຼະນີ້ ສວມລາກມາເລີຍເດ້ນີ້. ວ່າ ວ່າ ຕິ ໂອ້ ເຈົ້າຜົວຂ້ອຍບໍ່ຊັ້ນ? ເບິ່ງດີໆໄດ໋. ແມ່ນບໍ່? ເບິ່ງຕາເບິ່ງກ່ອນ. ສີຕາກໍໄດ້ຊະ. ສີຕາເບິ່ງກ່ອນ. ໂອ້ ຜົວຂ້ອຍຊັ້ນນີ້ນະ. ຄິດວ່າຄົນອື່ນມາທາງໄກຊິດອກ. ຜົວຂ້ອຍບໍ່ຊັ້ນເດ້. ສວມຮ່າງມາຖາມເບິ່ງ ນຶກວ່າຊິມີແບບເວົ້າພຽນເວົ້າຫຍັງບໍ່ວ່າເນາະ. ກະ ໂອ້ ໂອເຄ ເປັນ ໄດ້ຊະ ໂອເຄບໍ່? ໄດ້ ແບບນີ້ ເນາະ ສາວບ້ານໂຄກກັບສາວເຊໂປນເນາະ. ໂອ້ ເອີຍ ສາວເຊໂປນຈະໄດ້ກິນຫຍັງເກາະ? ຫຶ? ຢູ່ ໄປສຳພາດສາວເຊໂປນຈະໄດ້ກິນຫຍັງ? ແບບກັບເຂົ້າກັບນ້ຳຫັ້ນນະ. ບໍ່ ບໍ່ໄດ້ກິນບໍ່? ບໍ່ໄດ້ກິນຈັກເທື່ອ. ກໍຖືວ່າສາວບ້ານໂຄກໃຫ້ກິນເຂົ້າເກືອເນາະ. ສາວບ້ານໂຄກໃຫ້ກິນເຂົ້າກັບເກືອ. ກໍແມ່ນໄດ໋ ແນວກິນກໍຫຼາຍຢູ່ ແຕ່ວ່າມັນທັນໄດ້ແລ້ວ. ເອົາ ກະເວົ້າເຢາະຫົວມ່ວນກັນເດີພີ່ນ້ອງເດີ ນານໆທີມາພົບມາເຈີກັນ. ຢາກໃຫ້ມີສີສັນແດ່ ເພາະມື້ນີ້ກະຄົບຮອບອີກ 1 ປີ ຄັນຊິເວົ້າກະ ເຖົ້າໄປອີກ 1 ປີ. ເຖົ້າແລ້ວບໍ່? ຫຶ? ເຖົ້າແລ້ວ ເຖົ້າແລ້ວ ແຕ່ຕອນເຖົ້າຊ່ຳນີ້ນະ. ຄົບຮອບ 33 ປີ ກະຊ່ຳກັບໝູ່ຄູ່ໝູ່ເພື່ອນຫັ້ນແຫຼະພີ່ນ້ອງ ອາຍຸກະໄລ່ລຽງກັນ ທີມງານກັນ ວ່າລຸ້ນດຽວກັນ ແຕ່ລະຄົນກະ ໄລ່ເລ່ຍກັນໄປເນາະ. ບໍ່ມີຖົງອີກເນາະ. ຫຶ? ຖົງຢູ່ຮ້ານ ພໍຖົງກໍໄດ້ ມາແບ່ງມາ. ເອົາຢູ່ໃນຂ້າງຕູ້ເຢັນເດີ ເອົາ ຖົງແດງນະ. ເອົາ ກະເປັນໜໍ່ໄມ້ພີ່ນ້ອງເນາະ ຊ່ອຍທາງພີ່ນ້ອງຢູ່ລິມທາງເມື່ອວານນີ້ອອກມາແຫຼະ ເຂົາເຈົ້າກໍຮູ້ຈັກເຮົາພີ່ນ້ອງ ຮູ້ຈັກກໍແມ່ນວ່າ ອັນນີ້ແຫຼະ ເພິ່ນຢາກໃຫ້ຮູ້ຈັກໃຫ້ເຮົາຊ່ອຍ. ເຊິ່ງກໍເລີຍມີຢູ່ຫົກຄົນ ມີຢູ່ຫົກ ເພິ່ນຂາຍນຳກັນ ນັ່ງຫຼິ້ນນຳກັນແຫຼະ ກໍເລີຍຊື້ຊ່ອຍເພິ່ນຄົນລະ 50 ພັນ ສາມຖົງ 50 ຖົງລະ 20 ແລ້ວກະບວກກັບທາງແມ່ນ້ອງເອິງມາຝາກນຳແດ່ພີ່ນ້ອງ ເມື່ອວານນີ້ກໍຫຼາຍ ຖົງຂາວໆນັ້ນເນາະ. ກໍເລີຍເອົາມາ ແລ້ວກໍມາເທງ ແລ້ວກໍມາແບ່ງກັນ ບັດນີ້ພີ່ນ້ອງ ໃຫ້ທາງປ້ານຳແດ່ ທາງຢູລິ ແລ້ວກໍໃຫ້ທາງຫຼານຊາຍນຳເນາະ. ກັບອັນນ່າ ນັ້ນແຫຼະພີ່ນ້ອງ ບໍ່ທົ່ວບໍ່ເຖິງກະລອບໜ້າລອບໃໝ່ຈັ່ງວ່າກັນເນາະ. ເອົາ ສອງມັນຈະເປື້ອນກັນເນາະ. ຫຶ? ສອງ ເນາະ ນັ້ນແຫຼະ ກະມີແຕ່ຈັບຍັດໃສ່ຖົງໂລດແຫຼະ ເມືອປອກຊ່ອຍກັນ. ເນຍ ຄົນລະໝໍ້ ຄົນລະໝໍ້ ກິນເຖິງເຕີບເດ້. ເປັນໜໍ່ໄມ້ບົງເລີຍ ມາໜໍ່ໄມ້ບົງຈັກໜ້ອຍ. ອັນລອບໜ້ານີ້ຈະມາ ຈະມີໜໍ່ໄມ້ພາງມາຈ້ະ ໜໍ່ໄມ້ພາງຕົວນັ້ນນະ ມັນຊິຫວານກວ່ານີ້ຕົວໜຶ່ງ. ທາງຍ່າ ໂອ້ຍ ລາວຊິໄດ້ກິນດຸຢູ່ ຍ່າລາວທາງປ່າໄລ່ລາວຫາ. ໂອ້ ເຂົາເຈົ້າໃກ້ຫ້ວຍໃກ້ຮ່ອງຢູ່ນັ້ນເນາະ ທີ່ໃຫ້ຜູ້ທີ່ເພິ່ນບໍ່ໄດ້ໄປຫ້ວຍໄປຮ່ອງ ແລ້ວກະນີ້ແຫຼະແບ່ງກັນເນາະ. ເອົາ ຈັດແຈງເອງເຖີເດີ ຈັດແຈງເອງແຫຼະ. ດຽວລໍກິນເຂົ້າກິນນ້ຳກ່ອນພີ່ນ້ອງ ສວຍຈັກໜ້ອຍພຸ້ນແຫຼະ. ຮູ້ສຶກວ່າຝົນກໍເລີ່ມຢຸດວິດລົງແລ້ວບັດນີ້ ບໍ່ເຊັ່ນກໍຊິ ອັນໝາກຈົກມີຢູ່ບໍ່? ບ້ານເຮົາ ເຮືອນເຮົາບໍ? ມັນຊິໄປຂຸດຄອງນ້ຳໝ່ອງໃດ ມັນ ມີແຕ່ໝາກຈົກຫົວເຂົາຫັ້ນແຫຼະ. ມັນໄຫຼຊ້າແຮງ. ສຽມຊື່ໄດ້ບໍ່ ໄດ້ບໍ່? ສຽມຊື່ມັນນານແລ້ວ. ເພາະວ່າຮູມັນຕັນແລ້ວ. ບໍ່ແມ່ນມັນນັ້ນ ມັນຕັນກໍບໍ່ ມັນແບບວ່ານ້ຳມັນເດ້ ມັນຕັນທໍ່ມັນນະ ມັນໄຫຼໄປບໍ່ໄດ້ ເພາະວ່າຫາພັງທໍ່ທັງພັງລະພັງຊຸດລົງຫ້ວຍມາພຸ້ນເລີຍ ມັນຈັ່ງບໍ່ຕ້ອງເນາະ. ມັນມີທໍ່ອີກກໍຕໍ່ໄປເລີຍ ຈະງ່າຍ. ນີ້ພັງລົງໄປຫັ້ນ ບັດບິດຫັ້ນລະ ບັດດິນບັດເຈີນຖົມຫັ້ນ. ຕ້ອງວ່າພັງແລ້ວກໍຕ້ອງໃຫ້ທໍ່ມັນສູງ ແລ້ວດິນຕ້ອງໃຫ້ມັນຕ່ຳ ໃຫ້ຢູ່ນີ້ ໃຫ້ມັນພັງໄປເລີຍ ກໍຄືຈະ ສ່ທໍ່ນຳຄັນນາຫັ້ນນະ ມັນຈັ່ງບໍ່ຕັນ. ມາຖ່າຍຄລິບເຮັດສ້ອມໜໍ່ໄມ້ໃຫ້ເພິ່ນໜ້ອຍ. ໂອ້ຍ ເພິ່ນເນາະ ມາສຳພາດ ສຳພາດກໍບໍ່ເກັ່ງຊ້ຳ. ສຳພາດບໍ່ເກັ່ງເລີຍ. ສຳພາດສາວແທ້ບໍ່ໄດ້ເກັ່ງຂະໜາດ. ໂອ້ ສາວ ເຮົາກໍອີກໜ້ອຍໜຶ່ງເນາະ ພີ່ນ້ອງເອີຍ ການຖາມຂ່າວ ສາວບ້ານໂຄກບໍ່ເກັ່ງ. ນີ້ກໍແບບຢາກອາຍນີ້ແຫຼະພີ່ນ້ອງເນາະ ເວົ້າແຮງບັດຢ້ານຜິດອີກເດ້ເນາະ. ເວົ້າຜິດເວົ້າຄ່ອຍກໍຄືວ່າຄ່ອຍໂພດ ເວົ້າຫຼັງກໍຄືວ່າຫຼັງໂພດ ເອົາໄປມາບໍ່ກ້າຖາມຊ້ຳເນາະ. ຜິດກັບໝູ່ ພໍທຳຜິດກັບຄົນຂ້າງແພງນະຕິ. ຈັກແນວໃດ ເຈົ້າຄືວ່າຫຼັງແລ້ວບໍ? ເຈົ້າສຳພາດຄ່ອຍໆບໍ່ໄດ້ບໍ? ຄັນວ່າເວົ້າກັບຄົນທົ່ວໄປຍັງວ່າ ເຂົາເຈົ້າຍັງເຂົ້າໃຈ ໂອ້ ລາວສຽງຫຼັງນະ. ອັນນີ້ເຄີຍເວົ້າກັບຄົນທີ່ຕົວເອງສຽງຄ່ອຍ ວ່າຄືສຽງຫຼັງແທ້ ຄືວ່າ ຫຍຸ້ງອີກຂ້ອຍ ເອົາເປັນເລື້ອຍໆແດ່ເນາະ. ເຈົ້າຮ້າຍໃຜຕິ? ສຽງກະລິ່ງກະຕີແລ້ວພີ່ນ້ອງ ດັງຕິງຕິງຕິງ ນີ້ໄປຕາກເສື້ອກ່ອນບາດນີ້. ແທ້ ຕາກເສື້ອຜ້າໜ້າແພກ່ອນ. ຄົບວັນເກີດບໍ່ບາດນີ້ນະ? ຄົບວັນເກີດ ພໍດີຊິ ມື້ນີ້ແມ່ນ້ອງເປວກໍບໍ່ມີຫຍັງໃຫ້ເດີ ຄືເກົ່າຄືເດີມ. ເປັນຫຍັງເນາະ ເອົາຄວາມຮັກຄວາມແພງນີ້ແຫຼະພີ່ນ້ອງເອີຍ ເບິ່ງແຍງກັນ ຮັກແພງກັນກໍດີແລ້ວເນາະ. ບໍ່ໄດ້ຕ້ອງການຫຍັງດອກພີ່ນ້ອງ ເອົາຄວາມຮັກຄວາມແພງນີ້ແຫຼະຕ້ອງການທີ່ສຸດ. ກໍຖ້າຕ້ອງການກໍບໍ່ມີແລ້ວ ໃຫ້ມີແຕ່ຄວາມຮັກຊື່ໆ. ບໍ່ໄດ້ມີຫຍັງດອກພີ່ນ້ອງເນາະ ກໍມີແຕ່ເອົາຄວາມຮັກຄວາມແພງ ຢູ່ກັບຄອບຄົວຮັກແພງກັນນີ້ແຫຼະພີ່ນ້ອງ ບໍ່ໄດ້ມີຫຍັງດອກເນາະ. ຮັກຄືເກົ່າ ຕອນນັ້ນກັບຕອນນີ້ກໍຍັງຄືເກົ່າ ຫຼືວ່າຕອນນັ້ນກັບຕອນນີ້ຈະແຮງກວ່າເກົ່າຈະ? ຮັກກວ່າເກົ່າອີກບໍ່ຈັກຕິ. ຮັກກວ່າເກົ່າແລ້ວ. ຕ້ອງໃຫ້ຮັກ ຕ້ອງໃຫ້ຮັກກວ່າເກົ່າໄດ໋. ແຕ່ກີ້ກໍ ຮັກກວ່າເກົ່າຢູ່ໄດ໋ເຮີ້ຍ. ຕ້ອງໃຫ້ຮັກກວ່າເກົ່າ ເພາະວ່າຕອນນັ້ນນີ້ກໍຮັກຢູ່ ແຕ່ວ່າປີທີ່ແລ້ວນັ້ນຮັກໜ້ອຍໜຶ່ງເນາະ ປີນີ້ກໍໃຫ້ຮັກຫຼາຍໆ ຮັກຫຼາຍໆ ຮັກຂຶ້ນໄປເລື້ອຍໆຫັ້ນແຫຼະເນາະ. ຮັກກວ່າເກົ່າຢູ່ເດ້ ຮູ້ສຶກວ່າຮັກກວ່າເກົ່າຢູ່ ແຕ່ເວລາຢາກຮ້າຍກໍຮ້າຍກວ່າເກົ່າ. ໂອ້ ບໍ່ໄດ້ເດ້ ໃຊ້ແບບນີ້ເນາະ ໄດ້ຢາກເສຍຢາກຢູ່. ເອົາລົດດີກວ່າຊັ້ນເນາະ. ເອົາລົດບໍ່? ເອົາພໍດີ ພໍດີງາມ. ເອົາລົດເປັນຫຍັງ? ເອົາພໍດີງາມບໍ່? ແຮງຮັກແຮງກະ ເວລາຢາກຮ້າຍກໍຮ້າຍແຮງເລີຍ. ເນາະ ເວລາເຖິງຮ້າຍໄປແລ້ວ ເຮົາຊິບໍ່ກ້າເວົ້ານຳບາດນີ້ເນາະ. ເອົາເນາະ ເຮັດໄດ້ແຕ່ວ່າມັນຕາມຄວາມຮັກຫັ້ນແຫຼະວ່າ. ແລ້ວເນາະ ຕາປະໂປນນີ້ຈັກໜ້ອຍພີ່ນ້ອງ ນ້ຳໃນຍັງບໍ່ທັນໄດ້ອາບ ດຽວທາງພໍ່ນ້ອງເປວຊິໄປຕາກເສື້ອຜ້າໜ້າແພກ່ອນ ແລ້ວອາບນ້ຳໄດ້ ແລ້ວກໍກິນເຂົ້າກິນນ້ຳ ກໍອອກໄປວຽກງານຄືເກົ່າຫັ້ນແຫຼະພີ່ນ້ອງເນາະ. ຕາມເບິ່ງນຳກັນ ນີ້ກໍຖືຊິໄດ້ເອົາເຄື່ອງຂອງໄປຝາກກັບພີ່ນ້ອງນຳກັນຫັ້ນແຫຼະພີ່ນ້ອງເນາະ. ໄປເນາະ ລ່ຳລາກ່ອນເດີພີ່ນ້ອງເນາະ. ຂອບມຸກຂອບໃຈທາງພໍ່ລຸງ FC ເຮົານຳກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ພາດິນພໍໄດ້ຫົວເດີພີ່ນ້ອງເອີຍ. ນຳກັນເນາະ ສຸກກາຍສະບາຍທາງໃຈ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເນາະ. ຄັນບໍ່ເວົ້າກໍບໍ່ຫົວ ຄັນບໍ່ກິນກໍບໍ່ອີ່ມເນາະພີ່ນ້ອງເນາະ. ຕ້ອງເປັນຄົນເວົ້າຊອກຫາແດ່ຈັກໜ້ອຍເນາະ. ພໍສີສັນເນາະ. ບາຍບາຍພີ່ນ້ອງເນາະ ພໍມີສີສັນໃນການຖ່າຍຄລິບເນາະ. ຟ້າຝົນກໍເຊົາພໍດີ ດຽວຊິໄປຂຸດຮ່ອງລະບາຍນ້ຳອີກຢູ່ນີ້ພີ່ນ້ອງ ຂ້າງນອກພຸ້ນ ມັນນ້ຳບໍ່ໄຫຼເນາະ ໃນຫ້ອງນ້ຳ. ມັນຄືຕັນແທ້ຕິ?